ະບາຍດີທຸກຄົນ ສະບາຍດີທຸກທ່ານນັ້ນເອງເນາະ ສະບາຍດີຕອນເຊົ້າ. ດຽວເຮົາມາເບິ່ງໝາກໂມກັນທຸກຄົນ ໝາກໂມໜ່ວຍໃຫຍ່ເຮົາກໍບໍ່ເຄີຍເຫັນ ແຕ່ວ່າດຽວເຮົາລົງມາທີ່ຕະຫຼາດ ແລ້ວກໍມາເຫັນໝາກໂມໃຫຍ່ ກໍເລີຍຖ່າຍຄລິບໃຫ້ທຸກຄົນເບິ່ງ ເພາະມັນເປັນໝາກໂມເນາະ ໜ່ວຍໃຫຍ່ທີ່ສຸດເລີຍ ບໍ່ເຄີຍເຫັນມາກ່ອນເນາະ ເພາະວ່າອັນນີ້ເປັນ ໜ້າຈະໝາກໂມ ໂອ້ ສຸດຍອດເນາະ ໂຕນີ້ ຜູ້ໃດໄດ້ກິນແລ້ວກໍອີ່ມ ອີ່ມທັງບ້ານເລີຍ ເພາະວ່າມັນຫຼາຍເນາະ ໝາກໂມມີຫຼາຍ ຫຼາຍໜ່ວຍ ໂອ້ ສົດໆ ຮ້ອນໆ ໝາກໂມຢູ່ແຄມທາງເນາະ ຕະຫຼາດລາວງາມ ຕະຫຼາດລາວງາມ ຢືມແຮງ ກິນໃສ່ເນາະ. ເອີ ວາງໄວ້ກ່ອນແປັບໜຶ່ງກະ ໂອ້ ແມ່ນ ໂອ້ ສຸດຍອດ ເອົາ ໜ່ວຍໃຫຍ່ຈັງເລີຍ ບໍ່ໄດ້